ໃຫ້ໄດ້ບຸນຫຼາຍໆເດີ. ສະບາຍດີທຸກຄົນ, ມື້ນີ້ໂດໂດພາທຸກຄົນມາເບິ່ງພິທີແຫ່ຜາສາດເຜິ້ງປີ 2024 ເນາະທຸກຄົນເນາະ. ງານນີ້ເນາະ ພໍ່ແມ່ປະຊາຊົນເພິ່ນກໍຈະຖືຂັນໝາກເບັງເນາະ ທີ່ວ່າປະດັບປະດາດ້ວຍເຜິ້ງ ຂີ້ເຜິ້ງເນາະ. ອັນເປັນບໍລິວານທັງຫຼາຍເຫຼົ່ານີ້ ຄືພະທາດທີ່ຮັ່ງຄັນສັກສິດ ຈົ່ງມີມະຫາກະລຸນາ ປາຕິກະຫາ ທຳເມດຕາ ຊື່ນຊົມ ອະນຸໂມທະນາ ຮັບເອົາ ຍັງເຄື່ອງອະພິປູຊາ ປາລະມີສາປຸນຍາ ອັນມີ ມະທຸປາສາທະ ພຸດຖັງ ຍັງຫໍປາສາດເຜິ້ງ ພ້ອມດ້ວຍວັດຖຸທານ ອັນເປັນບໍລິວານທັງຫຼາຍເຫຼົ່ານີ້ ທີ່ໄດ້ພ້ອມພຽງກັນມາເຕົ້າໂຮມກັນຢູ່ ນະ ສະຖານທີ່ແຫ່ງນີ້ ໃນເວລານີ້ ກໍເປັນເວລາທີ່ມີຄວາມໝາຍຄວາມສຳຄັນຂອງຊາວພຸດທະບໍລິສັດທັງຫຼາຍ ໂດຍລວມກໍແມ່ນຊາວລາວເຮົາທົ່ວປະເທດ ການນຳພັກລັດ ຂັ້ນແຂວງ ຂັ້ນນະຄອນ ຂັ້ນບ້ານຕ່າງໆ ຮອດເດືອນຈຽງເພັງ ສັດທາຍາດໂຍມກໍຊິໄດ້ພ້ອມພຽງກັນມາເຕົ້າມາໂຮມກັນ ກໍຄືມາບູຊາພະທາດອິງຮັງ ເປັນສະຖານທີ່ເຄົາລົບ ເອີ້ນວ່າເຄົາລົບນັບຖືສັດທາເຫຼື້ອມໃສຂອງຊາວພຸດເຮົາທັງຫຼາຍ ທີ່ພາກັນເຮັດທຸກໆປີ. ສະນັ້ນປີນີ້ ການນຳພັກລັດ ແລະກໍອົງຕົນຍາດໂຍມທຸກໆພາກສ່ວນ ກໍໄດ້ພາກັນຮັກສາຮີດຄອງ ປະເພນີ ວັດທະນະທຳ ຄວາມເຊື່ອ ທີ່ຝັງຮາກເລິກຢູ່ໃນຈິດໃນໃຈຂອງຊາວພຸດເຮົາ ໂດຍສະເພາະກໍຄືຊາວແຂວງສະຫວັນນະເຂດ. ສະນັ້ນພະທາດອິງຮັງເປັນພະທາດ ເອີ້ນວ່າມິ່ງຂວັນຂອງ ສາທຸ ອະນຸໂມທາມິ. ໄດ້ຮັບຄວາມເມດຕາຈາກພະເດດພະຄຸນຍາທ່ານໃຫຍ່ ປານ ສຸພັນໂທ ກຳມະການສູນກາງ ອພສ ປະທານ ອພສ ແຂວງສະຫວັນນະເຂດ ທີ່ໄດ້ເມດຕາກ່າວຄຳສຳໂມທະນີຍະຄາຖາ ສະແດງພະສັດທຳມະເທດສະໜາ ກໍໄດ້ສຳເລັດເສັດສິ້ນໄປເປັນທີ່ຮຽບຮ້ອຍແລ້ວ. ໃນພິທີເຄນກັນເທດ ຫຼືວ່າການບູຊາທຳດັ່ງກ່າວນີ້ ຈະໄດ້ຂໍຖືເປັນກຽດຈະເລີນພອນທ່ານບຸນໂຈມ ແຫ່ພະທາດດອກເຜິ້ງອ້ອມ ໂອ້ ຄົນຫຼາຍແຮງ ພະທາດອີງຮັງສາມຮອບເນາະ ອ້ອມທັງສາມຮອບ. ແຖວທີໜຶ່ງກະໄດ້ນິມົນພະເດດພະຄຸນຍາທ່ານທັງເກົ້າຮູບເກົ້າອົງ ເປັນວົງວຽນໃນ ຕໍ່ດ້ວຍຫໍປາສາດດອກເຜິ້ງເນາະ ຫໍປາສາດດອກເຜິ້ງ ແລະກະການນຳແຂວງ ການນຳແຂວງ ການນຳຂັ້ນນະຄອນເນາະ ການນຳຕາມຫຼັງພະມະຫາເຖລະ. ວົງວຽນທີສອງກະເປັນຄະນະ ອພສ ນະຄອນໄກສອນພົມວິຫານ ພ້ອມດ້ວຍເຈົ້າອະທິການວັດທຸກວັດ ພະສົງສາມະເນນ ເປັນວົງວຽນທີສອງເນາະ. ຂໍແຈ້ງໃຫ້ພໍ່ແມ່ຄູບາອາຈານໄດ້ຮູ້ໄດ້ຊາບກັນແນວນັ້ນ. ກະຂໍອະນຸຍາດແຈ້ງລາຍການມື້ອື່ນເຊົ້າເວລາ 4 ໂມງເຄິ່ງເນາະ ທາງວັດພະທາດອີງຮັງຈະໄດ້ເປີດປະຕູໃຫ້ອອກຕົນຍາດໂຍມເອົາເຄື່ອງສັກກາລະບູຊາ ມາບູຊາມາໄຫວ້ພະທາດອີງຮັງໃນມື້ອື່ນເຊົ້າ. ຂໍແຈ້ງລາຍການໃຫ້ອອກຕົນຍາດໂຍມ ພ້ອມດ້ວຍລາຍການພິເສດອີກລາຍການໜຶ່ງ ສຳລັບມື້ອື່ນ ມີພິທີຕັກບາດ 108 ເດີ ໃນເວລາປະມານ 7 ໂມງເນາະ ພ້ອມກັບຕັກບາດພະສົງສາມະເນນທີ່ໄດ້ມາເປັນເນື້ອນາບຸນໃນງານນ້ອມນະມັດສະການພະທາດອີງຮັງໃນມື້ນີ້. ເອົາ ຕໍ່ໄປຄູບາອາຈານໄດ້ນິມົນ ວົງວຽນສອງ ຂ້ານ້ອຍ ຍາທ່ານທອງຂຽນ ຍາທ່ານຈິດ ຍາທ່ານສຸລິພົນ ໄດ້ນຳໜ້າພາທາງ ຂ້ານ້ອຍ. ວົງວຽນສອງ ບ່ອນນີ້ ຂ້າງສິມເບື້ອງນີ້ ຂ້ານ້ອຍ ຂ້າງສິມເບື້ອງນີ້. ເຊີນເຈົ້າໜ້າທີ່ຂອງໄທເຮົາໄດ້ຈັດສັນໃຫ້ເນາະ. ວົງວຽນທີສອງ ຂ້າງສິມເບື້ອງນີ້ເນາະ ຂ້າງສິມເບື້ອງນີ້. ວົງວຽນໃນ ໃຫ້ເຈົ້າໜ້າທີ່ຝ່າຍບ້ານເມືອງໄດ້ເຮັດເປັນວົງວຽນຈັບມືອ້ອມໄວ້ເນາະ. ຈັບມືອ້ອມກັນໄວ້ ເຮັດເປັນວົງວຽນ ເຊິ່ງໄທເຮົາຈະເຮັດເປັນສອງວົງວຽນເນາະ. ວົງວຽນຂ້າງໃນແມ່ນພະເຖລະ ແລ້ວກະແຂກການນຳ ຮີດຄອງເນາະ ຮີດຄອງຫໍປາສາດດອກເຜິ້ງ. ຂໍແຈ້ງລາຍການໃຫ້ແນວນັ້ນ. ເອົາ ເຊິ່ງເຈົ້າໜ້າທີ່ເນາະ ໄດ້ຈັດສັນໃຫ້ເປັນວົງວຽນຈັບມືອ້ອມກັນເລີຍກໍໄດ້ເນາະ. ຈັບມືອ້ອມກັນເລີຍ ວົງວຽນທາງໃນ ວົງວຽນທາງໃນເນາະ. ຂໍແຈ້ງລາຍການໃຫ້ໄດ້ຮູ້ໄດ້ຊາບແນວນັ້ນ. ເອົາ ຕໍ່ໄປກໍໄດ້ນິມົນພະເດດພະຄຸນພະອາຈານ ບຸລົມ ພົມມະຈາລີ ສິລິທຳມະລັງສີ ໄດ້ນິມົນປະຊາສຳພັນໃຫ້ຂ້ານ້ອຍ ແຫ່ອ້ອມພະທາດເນາະທຸກຄົນ ວົງວຽນທາງໃນນີ້ ສາມຮອບ ມີພະເດດພະຄຸນຍາທ່ານໃຫຍ່ສົມບູນ ສິລິປັນໂຍ ຍາທ່ານທອງສີ ແກ້ວໂສພາ ຍາທ່ານປານ ສຸວັນໂທ ຍາທ່ານບຸນມີ ຍາທ່ານໂຄ ໂອ້ ຫຼາຍແຮງ ຄົນຫຼາຍແຮງ ເພັງສັກດາ ແລະກະຍາທ່ານສົມຈັນ ເກືອບວ່າເຕັມພື້ນທີ່ຂອງພະທາດເລີຍ ວົງສິນເນາະ ຢູ່ໃນວົງວຽນໃນ ວົງວຽນໃນ. ເອົາ ວົງວຽນນອກ ວົງວຽນນອກກະນຳໜ້າພາທາງໂດຍພະອາຈານຍາທ່ານຈິດເນາະ ເຈົ້າອະທິການວັດໂພນສິມ ແລະ ທ່ານສຸລິພົນ ຍາທ່ານທອງຂຽນ ພ້ອມດ້ວຍພໍ່ແມ່ຄູບາອາຈານ ພະສົງສາມະເນນເນາະ ພະສົງສາມະເນນ ເຈົ້າອະທິການວັດທຸກວັດ. ມັນຈະໄດ້ເປັນລະບຽບ ຂະບວນທາງດ້ານໃນກໍຈະເປັນຂະບວນຂອງການນຳເນາະ ຈິດໃຈເຮົາກໍປອດໂປ່ງ. ບັດນີ້ເຮົາເຮັດຄື ປີນີ້ແມ່ນມີທ່ານບຸນຍັງ ວໍລະຈິດເນາະ ດ້ວຍຈິດໃຈທີ່ ເພິ່ນມາຮ່ວມນຳພາລູກຫຼານແຫ່ປາສາດເຜິ້ງ ບຸນນະມັດສະການພະທາດອີຮັງ ປີ 2024. ສ້າງບຸນກະທຳທານຂອງໄທເຮົາໃນມື້ນີ້ ກໍຄືເຮົາຕ້ອງເປັນຄົນສະບາຍສະບາຍ ໃຈເຢັນໆ ພໍ່ອອກແມ່ອອກເນາະ. ໃຈເຢັນໆ ໃຈໃຫ້ເປັນບຸນເປັນກຸສົນ ຈິດໃຈໃຫ້ປອດໂປ່ງ ປາສະຈາກມົນທິນ ຄວາມໂກດ ຄວາມໂລບ ຄວາມຫຼົງ. ຍ່າງໄປເປັນໝູ່ຄະນະຕາມຫຼັງພໍ່ແມ່ຄູບາອາຈານ. ເອົາ ນິມົນຍາທ່ານຍ່າງເລີຍເນາະ. ນິມົນຍາທ່ານຍ່າງ ຍ່າງໄດ້ຢູ່ບໍ່ຂ້ານ້ອຍ? ແນມໄປທາງໃດຄືມືດຕຶ້ ມີແຕ່ຄົນ. ຂອບອົກຂອບໃຈໃຫ້ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ຊາວແຂວງສະຫວັນນະເຂດ ທຸກທີ່ທຸກບ່ອນ ໃຫ້ໄດ້ບຸນຫຼາຍໆເດີ ພະຄະວາ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຂະໂຕ ໂລ ວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເອ ວະສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ໂລກະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະ ມັນບໍ່ໃຫ້ເຂົ້າທາງນີ້ ມີແຕ່ລົດ ເຂົາເອງຫັ້ນນະ ເຂົາຍັງໄປແນວຫັ້ນນະ ສາທຸ ມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ມາຫຼາຍແຮງ ພໍ່ແມ່ປະຊາຊົນຊາວພຸດ ຂະບວນດ້ານໜ້າກໍຈະເປັນພະສົງເນາະທຸກຄົນ ນຳໜ້າ. ຫຼັງຈາກນັ້ນກໍຈະເປັນຂະບວນຂອງການນຳພັກລັດເນາະ. ພິເສດກໍປີນີ້ມີທ່ານ ບຸນຍັງ ວໍລະຈິດເນາະ ອະດີດປະທານປະເທດລາວ ເຂົ້າຮ່ວມນຳພາແຫ່ປາສາດເຜິ້ງ. ຕະສັງໂຄ ອາຮຸນະໂຍ ທັກຂິນະໂຍ ທັກຂິນະໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ອະວິໂມ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນາຍິໂກ ຕັດຕັງ ເອຫິຕັງ ໂອ ວິນຍູຫິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍານະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຕິຕັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ອິດຖາ ພະຄະວະໂຕ ສາວະກະສັງໂຄ ອາຮຸນະໂຍ ປາຮຸນະໂຍ ທັກຂິນະໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສຳລັບໂຍມ ອອກໄປວົງນອກເດີ ອອກຍ່າງວົງນອກ ເພາະວ່າທາງວົງນອກຍັງວ່າງຫຼາຍເນາະ ອອກວົງນອກນຳ. ຕາມພະນິມົນ ຍາທ່ານສົມພຽນເນາະ ຍາທ່ານສົມພຽນ ຍັງຈິດ ບາດຈັກຊີວິດທ່ານຂະໜາດ ອອກສູ່ວົງນອກເດີຂະໜາດເດີ ແຕ່ວ່າວົງໃນມັນແໜ້ນ ໄປບໍ່ໄດ້ຂະໜາດ. ອາໂລ ເອົາ ຄູບາອາຈານເນາະ ວົງສອງ ຍາທ່ານຈິດ ຍາທ່ານທອງຫຽນ ຍາທ່ານສຸລິພົນ ຢູ່ວົງວຽນສອງຂະໜາດ ເພາະວ່າຈະໄດ້ນຳພາມວນຊົນອອກຕົນຍາດໂຍມຍ່າງເນາະ ອອກຕົນຍາດໂຍມກະຍັງຍ່າງຕາມຫຼັງຄູບາອາຈານໄປ. ວົງວຽນໜຶ່ງນັ້ນຂ້າງກົມມາລຽນ ວົງວຽນສອງແລະຂ້າງສິມຂະໜາດ ຂ້າງສິມ ເດີ່ນຫຍ້າເນາະ ວົງວຽນສອງ ຕາມທີ່ໄດ້ລວມກັນຫັ້ນ ຕາມທີ່ໄດ້ຕົກລົງວຽກໄປ. ເອົາ ມວນຊົນອອກຕົນຍາດໂຍມມາຂ້າງສິມເດີ ອ້ອມຂ້າງສິມ ແລ້ວກະຍ່າງອ້ອມຕາມເດີ່ນຫຍ້າ ຍ່າງອ້ອມຕາມເດີ່ນຫຍ້າ ເພື່ອ ສະດວກສະບາຍ ເພື່ອຄວາມເປັນລະບຽບຮຽບຮ້ອຍ. ກະຂອບອົກຂອບໃຈມາຍັງອອກຕົນຍາດໂຍມຫຼາຍໆເດີ ພໍ່ອອກແມ່ອອກ ອອກຕົນຍາດໂຍມມາກໜ້າຫຼາຍຕາ ແນມໄປທາງໃດກະມີແຕ່ຕົ້ນດອກເຜິ້ງ ຄັນວ່າເປັນດອກເຜິ້ງ ເປັນທີ່ຊື່ນຊົມຍິນດີ ພໍ່ອອກແມ່ອອກເນາະ ຊື່ນຊົມຍິນດີ ຂອບອົກຂອບໃຈນຳອອກຕົນຍາດໂຍມທີ່ມີຄວາມສັດທາເຫຼື້ອມໃສໃນອົງພະທາດອີງຮັງ ພະທາດຄູ່ບ້ານຄູ່ເມືອງຂອງໄທເຮົາ ກະເປັນຫົວໃຈຂອງຊາວແຂວງສະຫວັນນະເຂດ ກະເປັນຂອງຂວັນ ແຫ່ອ້ອມພະທາດອີງຮັງສາມຮອບແລ້ວ ເພິ່ນບູຊາເປັນທີ່ຮຽບຮ້ອຍແລ້ວ ກະຂໍອະນຸຍາດປະຊາສຳພັນໃຫ້ບັນດາເຈົ້າໜ້າທີ່ຂອງໄທເຮົາເນາະ ເຈົ້າໜ້າທີ່ຂອງໄທເຮົາ ຫຼັງຈາກເພິ່ນບູຊາແລ້ວ ເພິ່ນຈະກັບ ກະອຳນວຍຄວາມສະດວກເສັ້ນທາງໃຫ້ເພິ່ນເດີ ເຈົ້າໜ້າທີ່ເດີ.